ມື້ນີ້ກິນປູກິນຫອຍຈ້າພີ່ນ້ອງ. ບາງຄົນເພິ່ນຊິວ່າ ໂອ້ ຄືກິນຫຼູຢູ່ແພງແທ້ ກິນປູທະເລ ກິນຫອຍທະເລ. ບໍ່ແມ່ນເດີພີ່ນ້ອງ ມາ ມາ ມາເບິ່ງນີ້ ອັນນີ້ຄືກະປູຂ່າຍຈ້າພີ່ນ້ອງ. ນີ້ເປັນປູນ້ຳຈືດເດີນີ້ພີ່ນ້ອງ. ປາດ ໃຫຍ່ຄືອັນປູທະເລເລີຍພີ່ນ້ອງ. ໃຫຍ່ໆ ບໍ່ເຄີຍເຫັນໃຫຍ່ຂະໜາດນີ້ມາກ່ອນເນາະ. ຊື້ມາແຕ່ເທື່ອນ້ອຍໆໜຶ່ງພີ່ນ້ອງເອີຍ. ຮອບນີ້ຫາໃຫຍ່ແຮງ. ເບິດນີ້ນະ 25 ບາດພີ່ນ້ອງ. 15,000 ກີບນີ້ນະ. ປາດໂຕ ບອກນ້ອງນ້ອຍວ່າ ຄືບໍ່ເອົາຫຼາຍໆຖົງແດ່ວ່າຊັ້ນ. ເພິ່ນເວົ້າວ່າ ເບິດຕະຫຼາດນະມີຖົງດຽວພີ່ນ້ອງ. ສ່ວນຫອຍເດີພີ່ນ້ອງນີ້ນະ ຫອຍນາພີ່ນ້ອງ. ຝົນຕົກແລ້ວມັນຂຶ້ນມາຕາມໄຮ່ນາເນາະນີ້ນະ. ນີ້ ປາດ ນີ້ພີ່ນ້ອງ ຫວານຈ້ວຍໆເດ້ນີ້ນະ. ເຮົາກໍເລີຍວ່າຊິເອົາມາໜຶ້ງພີ່ນ້ອງ ໜຶ້ງປູໜຶ້ງຫອຍກິນເຂົ້າແລງມື້ນີ້ເດີ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ນີ້ໄຟກະ ປາດ ນ້ຳກຳລັງພົດເລີຍພີ່ນ້ອງເອີຍ. ເອົາຫອຍລົງໄປ. ອັນນີ້ຄືໃບໂຫລະພາເນາະພີ່ນ້ອງ. ດຽວຊິເອົາອັນຫົວສີໄຄລົງໄປກ່ອນ ແລ້ວກໍເອົາຫອຍລົງໄປເລີຍ. ປາດ ສຸກແລ້ວພີ່ນ້ອງ. ຫອມ ຫອມ ຫອມອັນໃບໂຫລະພາກັບຕະໄຄເນາະ ຫົວສີໄຄພີ່ນ້ອງ. ນີ້ ອຸ້ຍ ຈະແມ່ນຫອມຄັກພີ່ນ້ອງ. ບັດນີ້ກໍຊິມາໜຶ້ງກະປູຂ່າຍພີ່ນ້ອງ. ອັນນີ້ນອກນ້ຳແຂງຮຽບຮ້ອຍຈ້າ. ປາດ ບໍ່ເຄີຍກິນແບບວ່າຕົວໃຫຍ່ຂະໜາດນີ້ຫັ້ນນະພີ່ນ້ອງ. ຄືຊິແຊບ ຄືຊິຫວານຈ້ວຍໆເນາະ. ບໍ່ແມ່ນຊິຄືອັນປູທະເລນີ້ບໍ່ຈັກ. ນີ້ ຄ້າຍໆປູອັນ ປູແປ້ນຫຼືເປົ່າ? ຢາກກິນປູແປ້ນນະພີ່ນ້ອງ. ແຕ່ວ່າກິນອັນກະປູຂ່າຍໄປກ່ອນ. ນີ້ປິດຝາໄວ້ ດຽວມາເບິ່ງນຳກັນຕອນສຸກເນາະພີ່ນ້ອງ. ໂອ້ ໂໜ່ງຢາກກິນໝາກມັງຄຸດເດ້. ໂອ້ຍ ບໍ່ແຕ່ຄິດໃຫ້ຍາກໃຫ້ຊາ ກ່ຽວຫາເກັບເອົາຢູ່ສວນເຮົານີ້ລະ. ອ້າວ ມີຊະບໍ່? ໂອ້ ໄປຫາເລາະເອົາຢູ່ແຖວນັ້ນແຫຼະ. ໃສ? ບໍ່ວ່າມີໃສໝາກມັງຄຸດໃນສວນເຮົາ. ເອີ ສວນເຮົານີ້ ຫາກະປູກນີ້. ຍ່າງໄປໂລດ ຍ່າງໄປໂລດ. ຫາສ່ອງໆແຖວຕົ້ນມະມ່ວງນີ້ລະ. ໃສ? ອີຫຍັງອັນນີ້ຫະ? ມັງຄຸດເຕັມເລີຍ. ປ້າ ພີ່ນ້ອງ ໂໜ່ງນ້ອຍພາມາເກັບມັງຄຸດຢູ່ໃນສວນ. ພີ່ນ້ອງ ໄດ້ກິນແລ້ວເດີ ໝາກມັງຄຸດນີ້ນະ. ມະມ່ວງກໍມີເດີພີ່ນ້ອງນີ້ນະ. ເອົາມະມ່ວງນຳເນາະ ໄປແກ້ຄາວ. ເອົາເລີຍບໍ່? ເອົາເລີຍ ເອົາເລີຍ ເອົາເລີຍ. ເນາະ ໝາກມ່ວງ ແລ້ວກໍມັງຄຸດ. ປ້າໂທ້ ຊີມເບິ່ງດູໝາກມັງຄຸດນີ້. ຊີມ ຊີມ ຊີມ. ຄືຢູ່ສວນເຂົາເຈົ້າຢູ່ບໍ່? ບໍ່ເຄີຍກິນຢູ່ສວນ. ປ້າ ວ້າວ ຄືຊິແຊບພີ່ນ້ອງ ເພາະວ່າຊ່ວງນີ້ຢູ່ລາວຫະ ແບບວ່າຍັງບໍ່ຄ່ອຍມີ ແລ້ວກໍມັນຍັງແພງເນາະ. ອະລ່ອຍມາກພີ່ນ້ອງ. ນ້ອງໂຕກຽວຊອບກິນມັງຄຸດ ເພາະວ່າທຸລຽນມັນແພງເນາະ ກໍເລີຍກິນມັງຄຸດແທນລະກັນ. ກິນລາຊາແທນເນາະ ລາຊິນີເອົາໄວ້ກ່ອນ. ລາຊິນີເອົາໄວ້ກ່ອນ ມັນແພງ. ປະ ວ້າວ ໝາກອັນນີ້ກໍມີເດີພີ່ນ້ອງ ໝາກໝ່ອນ. ຫວານອະລ່ອຍແຊບ. ເຈາະຄູ່ມື້ຄູ່ມື້ພີ່ນ້ອງນີ້ ກຳລັງໂຕເລີຍ. ວ້າວ ສຸກແລ້ວເດີພີ່ນ້ອງ ນີ້ ມາເບິ່ງ ມາເບິ່ງພີ່ນ້ອງ ໜຶ້ງກະປູສົດໆ ພີ່ນ້ອງນີ້ນະ. ປາດ ໂຕໃຫຍ່ຂະໜາດ ເບິ່ງກ້າມພີ່ນ້ອງ ກ້າມໃຫຍ່ແຮງ. ຈະແມ່ນຄັກ ຈະແມ່ນຫອມພີ່ນ້ອງ. ໜຶ້ງຫອຍ ໜຶ້ງກະປູ ແຈ່ວຊີຟູດ ເຮັດເອງຈ້າມື້ນີ້. ຈັບ ຈັບ ຈັບ. ຈັບອັນນີ້ບໍ? ປ້າ ພີ່ນ້ອງ ກະປູຂ່າຍ ໜຶ້ງຫອຍ. ມາ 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 ພີ່ນ້ອງ ມາຊີມເບິ່ງກະປູຂ່າຍກ່ອນ. ນີ້ ນີ້ ພີ່ນ້ອງ ດຽວມາຊີມເບິ່ງກ່ອນ ວ່າເປັນຍັງໄງ. ອູ້ ຫອມອະ. ພີ່ນ້ອງ ດຽວຈິ້ມນ້ຳຈິ້ມຊີຟູດ ນ້ຳຈິ້ມຊີຟູດເຮັດເອງເດີຈ້າ ນີ້ນະພີ່ນ້ອງ. ໂຕກຽວເຮັດນ້ຳຈິ້ມຊີຟູດແຊບເດ້ພີ່ນ້ອງເອີຍ. ລອງຊີມເບິ່ງດູ. ແຕ່ວ່າບໍ່ຄົບປານໃດເນາະ ບໍ່ມີຜັກຊີເນາະ ໂຕກຽວເນາະ. ເປັນຍັງໄງ? ອະລ່ອຍ. ປ່ຽວໆ. ມາເດີພີ່ນ້ອງ ກິນເຂົ້າແລງນຳກັນຈ້າ. ຫອຍນາ ຫວານເນາະພີ່ນ້ອງ ກະປູນີ້. ຢາກກິນປູທະເລ ແຕ່ວ່າກິນປູນີ້ໄປກ່ອນ ມັນບໍ່ແພງພີ່ນ້ອງ. ປູມ້າແພງໄດ໋ຢູ່ລາວຫະ ໂລໜຶ່ງ 60 ເນາະ ມື້ນັ້ນເນາະ. ແມ່ນ ຫອຍໄຂ່ ຕອນເຮົາຍັງນ້ອຍຫະ ຫອຍນາຫະ. ຫອຍອັນນີ້ນະພີ່ນ້ອງ ຫອຍໂຂ່ງນີ້ ໜ່ວຍສັກກະປັ້ນນີ້ ໂນໂນ ເຮົາເອີ້ນຫອຍໂປ້ ເຮົາເອີ້ນຫອຍໂປ້ຕະກີ້ຫະ ແລະເອົາມາຕົ້ມກິນເນາະພີ່ນ້ອງ ຕົ້ມແລ້ວກະ ທຸບເນາະ ເອົາມາທຸບກິນໄຂ່ເພິ່ນ ກິນອັນ ແບບໄຂ່ດຳໆ ໄຂ່ແດງໆນະພີ່ນ້ອງ. ຫວານຄັກ ຫວານແຊບ. ສະໄໝນີ້ຄືບໍ່ມີແລ້ວເນາະ ແນວໃຫຍ່ໆເນາະ ມີແຕ່ລູກມັນ. ເຂົ້າແລງເດີພີ່ນ້ອງ. ແມ່ຫວາຄືຊິຢາກຂະໜາດນີ້ ໂຕຂຽວ ກະປູອັນນີ້. ມາເດີແມ່ຫວາເດີ ຄັນເບິ່ງຄລິບຢູ່ກະໄດ້. ແມ່ຫວາເບິ່ງຄລິບແລ້ວພີ່ນ້ອງ ໄປຢູ່ອັນໄທ ເພິ່ນວ່າວານນີ້ຄືບໍ່ລົງຄລິບຫວານ້ອງ ເຮົາລົງຢູ່ບໍ່ວານ? ອ້າວ ມີຄລິບລົງ ບໍ່? ພໍ່ເພິ່ນເວົ້າວ່າ ວານນີ້ຄືບໍ່ລົງຄລິບ ແມ່ຫວາຢູ່ໄທ ພີ່ນ້ອງ ເພິ່ນໂທມາ ຄືວ່າລົງຢູ່ນະ ນ້ອງນ້ອຍລົງຢູ່ວ່າ ບໍ່ນະ ບໍ່ເຫັນລົງຄລິບວ່າ. ໂຕກຽວບໍ່ສະບາຍ ບໍ່ມີຄລິບລົງພີ່ນ້ອງເອີຍ. ມື້ວານນີ້ບໍ່ສະບາຍແຮງພີ່ນ້ອງເອີຍ. ຜູ້ໃດໂທມາ? ແມ່ຫວາບໍ່ເຈົ້າ? ແມ່ນອີ່ຫຼີພີ່ນ້ອງ ແມ່ຫວາໂທມາ. ດຽວຊິລອງຮັບເບິ່ງພີ່ນ້ອງ ເພິ່ນຊິວ່າແບບໃດ. ຖ່າຍຄລິບຢູ່ເດີ. ມາ ມາພີ່ນ້ອງ ມາກິນອັນໜຶ້ງຫອຍນຳກັນເນາະ. ເຊິ່ງວ່າຫອຍນີ້ ຖ້າແຕ່ລະຄົນຢາກໄດ້ຄວາມຫວານຂອງຫອຍເນາະ ກໍຄືໃຫ້ໜຶ້ງເອົາເດີພີ່ນ້ອງເນາະ. ຫວານ ຄືຖ້າເຮົາອັນໄປຕົ້ມຄືທີ່ຜ່ານມານະ ມັນບໍ່ຄ່ອຍຫວານປານໃດ. ແຕ່ອັນນີ້ນະ ມັນຈະໄດ້ຄວາມຫວານເຕັມໆເລີຍເນາະ ເພາະວ່ານ້ຳຫອຍນະບໍ່ໄດ້ອອກເນາະພີ່ນ້ອງ. ແລ້ວກະກະປູໄຂ່ນີ້ ອັນນີ້ໜຶ້ງຜັກຄະເດີພີ່ນ້ອງ. ລອງກິນດິບໆແລ້ວ ກິນດິບໆແລ້ວມັນຂົມນະພີ່ນ້ອງເອີຍ. ກິນກັບແຈ່ວຊີຟູດນີ້ແຊບພີ່ນ້ອງເອີຍ. ໜຶ້ງຜັກຄະນຳເນາະ. ບໍ່ໄດ້ລົງຄລິບພີ່ນ້ອງເອີຍ ຂາດລາຍໄດ້ເລີຍມື້ວານນີ້. ແມ່ນ ບໍ່ມີຄລິບລົງ ນ້ອງໂຕກຽວບໍ່ສະບາຍແຮງພີ່ນ້ອງເອີຍ ມື້ວານນີ້ ຫາກະໄຄແດ່. ມັນຈິ້ມນ້ອງຈົນເຫ່ຍເລີຍ. ຢູ່ໃສ? ເອົາໃໝ່ ເອົາໃໝ່ພີ້. ເພິ່ນວ່າ ໂຕກຽວກັບນ້ອງນ້ອຍຢູ່ເຮືອນສອງຄົນບໍ່ຢ້ານບໍ່ ວ່າຊັ້ນ. ບໍ່ຢ້ານພີ່ນ້ອງ ເພາະວ່າເຮົາມີໝາຫຼາຍໂຕເນາະ. ມີໝາແລ້ວຄືວ່າອຸ່ນໃຈ ແບບບໍ່ຄ່ອຍຢ້ານປານໃດນະພີ່ນ້ອງ. ແມ່ນ ໝາເພິ່ນຊິມີປະສາດສຳຜັດໄວກວ່າຄົນເຮົາເນາະ. ແມ່ນ ຄືມື້ຝົນຕົກ ອັນມື້ທີ່ເຮົາຖ່າຍຄລິບນະ ຕອນແລງມານະ ມີຄົນເຂົ້າມາກ້ານກົບຢູ່ໃນທີ່ດິນຂອງເຮົາພີ່ນ້ອງ. ແມ່ນ ໝາເຫົ່າ ເຫົ່າ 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 ເຫົ່າຂຶ້ນໄປເທິງ ມາທາງອັນໜອງສະແຖວນີ້ນຳ. ກົບມັນຮ້ອງເນາະພີ່ນ້ອງ ໃນດິນເຮົາຫັ້ນນະ ກໍເລີຍມີຄົນອັນເຂົ້າມາປີນຮົ້ວເຂົ້າມາກ້ານກົບ. ອັນກ່ອນທີ່ເພິ່ນຈະເຂົ້າມາກ້ານ ເພາະວ່າກົບມັນຮ້ອງເນາະ. ນ້ອງນ້ອຍສັງເກດເບິ່ງກົບທີ່ມັນຮ້ອງນະ ຫຼັງຈາກທີ່ໝາເຫົ່ານະ ກົບໂຕນັ້ນບໍ່ຮ້ອງເລີຍ ນະ ສະແດງວ່າເຂົາມາເອົາແລ້ວ. ຢູ່ໃນທົ່ງນາ. ບໍ່ແມ່ນວ່າຂີ້ຖີ່ດອກພີ່ນ້ອງເອີຍ ມັນເປັນພື້ນທີ່ສ່ວນບຸກຄົນ ເຮົາກໍຢ້ານເນາະ ຢ້ານອັນຕະລາຍ ຢ້ານແບບຄົນບໍ່ດີຫັ້ນນະ. ແມ່ນແລ້ວ ຄັນວ່າເຮົາບໍ່ໄດ້ເຮັດຮົ້ວກໍເປັນອີກສະຖານໜຶ່ງໃດ໋ ຖ້າຊິເຂົ້າມາເນາະ. ອັນນີ້ຄືເຮົາເຮັດຮົ້ວເພາະຫຍັງ? ເພາະວ່າເຮົານະບໍ່ຢາກໃຫ້ຄົນອື່ນທີ່ບໍ່ໄດ້ຮັບອະນຸຍາດເນາະ ເຂົ້າມາ ແຕ່ວ່າເພ່ນຜ່ານ ຫັ້ນນະ ເພື່ອຄວາມປອດໄພ ພີ່ນ້ອງ ເຮົາກໍຢາກໄດ້ມີຄວາມເປັນສ່ວນຕົວເນາະ ແລ້ວກໍປອດໄພ. ປ້າ ເບິ່ງຂ່າວຄູ່ມື້ນີ້ມັນເປັນຕາຢ້ານແຮງເນາະ ຂ່າວນັ້ນຂ່າວນີ້ນະພີ່ນ້ອງ ເບິ່ງຂ່າວໃນທີວີ. ລືມເວົ້າວ່າ ພາຍຸເຂົ້າມື້ຄືນນີ້ ສຽງຟ້າຜ່ານະ ນ້ອງເອີຍ. ມື້ຄືນນີ້ກໍຝົນຕົກ ຕອນອັນຕີ 1 ຟ້າດັງປັງ ແບບຟ້າຜ່າບ່ອນໃດບ່ອນໜຶ່ງແຖວນີ້ແຫຼະພີ່ນ້ອງເອີຍ ສະດຸ້ງເລີຍ ແບບ ສະດຸ້ງແບບວ່າ ໂອ້ຍ ຄົນເອີຍ ຄົນມາແບບຕົກໃຈແຮງນະພີ່ນ້ອງ ຄືນນີ້ ແລ້ວກໍໄຟດັບຕັ້ງແຕ່ຕີ 1 ຈົນຮອດ 12 ໂມງທ່ຽງ 12 ໂມງຕອນທ່ຽງເນາະ ໄຟຈັ່ງຊິມາ. ປ້າ ແບັດໂທລະສັບຈົນບໍ່ຍັງເລີຍພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບລົງຄລິບລຽວເລີຍມື້ນີ້ນະ. ນ້ອງໂຕກຽວກະຫາກະໄຄແດ່ພີ່ນ້ອງ ໂພດ ໂພດ ໂພດວ່າໄຟດັບພີ່ນ້ອງ ດັບດົນ. ເປັນຄັ້ງແລກທີ່ນ້ອງນ້ອຍຫາໄດ້ຍິນສຽງຟ້າດັງແລ້ວ ກຳລັງນອນຢູ່ ສະດຸ້ງຂຶ້ນມາເລີຍ ລຸກຂຶ້ນມາເລີຍ ປ່ຽງໂລດພີ່ນ້ອງເອີຍ ລຸກຂຶ້ນມາປິດໂທລະສັບ. ຄັນແມ່ນວ່າຢູ່ນີ້ ຟ້າດັງໜ້ອຍໜຶ່ງນີ້ ເພິ່ນແລ່ນເລາະ ປິດໂທລະສັບເດີ ປິດໂທລະສັບເດີ ແຫຼະພີ່ນ້ອງເອີຍ. ຄືແຕ່ກີ້ເນາະ ແມ່ນວ່າເພິ່ນໃຊ້ໂທລະສັບນ້ອຍໆນະພີ່ນ້ອງ ຟ້າດັງບາດທີໜຶ່ງເນາະ ເພິ່ນເອົາອັນໂທລະສັບນະຫໍ່ໃສ່ອັນຖົງຢາງແລ້ວແກວ່ງຖິ້ມເລີຍ ຄົນເຊົ້າຈະໄປຫາເອົາ. ເພິ່ນໃສ່ແຫວນພະເນາະແມ່ນວ່າ ແຫວນນາງກວັກ ແຫວນນາງກວັກ ແຫວນພະ ພໍອັນຝົນຕົກອີ່ຫຍັງມານີ້ ຖອດແທບບໍ່ທັນ. ແຕ່ກໍແມ່ນຄວາມແມ່ວ່າເດ້ພີ່ນ້ອງ ຖ້າວ່າຝົນຕົກຟ້າຮ້ອງຟ້າດັງນີ້ຫ້າມໃສ່ ໃສ່ແຂນໃສ່ຄໍອີ່ຫຍັງທີ່ມັນເຫຼື້ອມໆ ເພາະວ່າເຫັນຂ່າວ ມີປ້າຢູ່ໄທເນາະ ຄຸນປ້າທີ່ວ່າອອກຂ່າວຫັ້ນນະ ໃສ່ສາຍຄໍສະແຕນເລດໄປຫາງົມຫອຍ ແລະຟ້າມືດຄຶ້ມຝົນ ຄຶ້ມຟ້າຄຶ້ມຝົນ ແລະຖືກຟ້າຜ່າເສຍຊີວິດຄາທີ່ເລີຍ. ເພິ່ນໄປງົມຫອຍໂນ ວ່າກໍເລີຍວ່າ ເປັນຕາຢ້ານຄືແມ່ວ່າເວົ້າເລີຍເນາະວ່າພີ່ນ້ອງ ໃສ່ສະແຕນເລດ ສັນນິຖານອອກມາວ່າ ແປວ່າເປັນພວກສິບສົ້ງ ເປັນພວກສາຍແອວສະແຕນເລດເນາະ. ນັ້ນແຫຼະ. ອັນພີ່ນ້ອງ ສົມພໍກ່ອນທີ່ເຮົາຊິຂຶ້ນເຄື່ອງບິນເນາະ ເພິ່ນໃຫ້ເຮົາສະແກນວ່າມີໂລຫະບໍ່ໃນໂຕເຮົາ. ແມ່ນ. ຄືແບບນີ້ ແບບນີ້ຫັ້ນນະ ໃຫ້ຖອດອອກ. ບໍ່ ຖອດໃສ່ໆ ແບບນີ້ ເຮົາຖອດລົງສະແກນອີ່ຫຍັງສັກຢ່າງນີ້ແຫຼະ. ສະແກນວ່າມີອາວຸດໄໝ ມີອີ່ຫຍັງໄໝຫັ້ນນະ ເຂົ້າເຄື່ອງສະແກນເນາະ. ພວກໂມງ ເປັນພວກສະແຕນເລດ ວັນນີ້ແມ່ນເຮົາໄດ້ຖອດອອກສະແກນກ່ອນ. ແລ້ວມັນຫຍັງນ້ອງນ້ອຍສັ່ນເລີຍເນາະຕອນນີ້. ເປັນໃດໂຕກຽວ ກະປູ ອະລ່ອຍ ກຳມັນເອົາໄວ້ກິນນຳຫຼັງ ຂອງແຊບ. ໃຊ້ມີດທຸບ ມີດທຸບຫວາ ມີດທຸບ. ຢາກກິນອັນມັງຄຸດຄົນລະ 3 ໂລ. ຢາກກິນມັງຄຸດເດ້. ໄປບອກໄປທາດພະນົມ ມີເງິນຢູ່ 800. ປ້າ ມີເງິນ 800. ສ່ຳຊິກິນ ປ້າ ສ່ຳຊິກິນ ສອງຄົນເທົ່ານີ້ ສ່ຳຊິກິນ 800 ຄົນດຽວ. ຄ່ະ ເອົ້າ ໄປກິນມັງຄຸດເນາະ. ຄ່າລົດ ໂລເທົ່າໃດລະພີ່ນ້ອງ ມັງຄຸດຢູ່ໄທດຽວນີ້ນະ ຂອງຊອບເລີຍນະ. ໄດ້ຢູ່ບໍ່ 3 ໂລ 100? ບໍ່ໄດ້ດອກ ຊ່ວງນີ້ຍັງແພງຢູ່ມັງຄຸດນະ. ກິໂລເທົ່າໃດພີ່ນ້ອງຢູ່ໄທເນາະ ຊ່ວງນີ້ມັງຄຸດ. ແມ່ຖາມທຸລຽນນະ ເພາະທຸລຽນມັນ ແພງເນາະ ແພງຢູ່ແລ້ວ. ແມ່ນຢູ່ໂລລະ 100 ແຕ່ວ່າລູກໜຶ່ງອະມັນເກີນໂລ. ຄືອັນນ້ອງນ້ອຍໄປຕະຫຼາດເນາະ ໂລໜຶ່ງ 80 ໜ່ວຍໜຶ່ງ 2 ໂລ 160,000 ມັນກະລາຄາຄ່ອນຂ້າງທີ່ຈະ ອັນນັ້ນເຮົາກໍໂຈະໄວ້ກ່ອນຫັ້ນນະພີ່ນ້ອງ. ມັນບໍ່ຈຳເປັນປານໃດ ເຮົາກະບໍ່ຊື້ພີ່ນ້ອງເອີຍ. ແຕ່ພວກອາຫານການກິນເນາະ ມັນຈຳເປັນ ເຮົາກະໄດ້ຊື້ເປັນພວກເຄື່ອງແກງພວກຫຍັງນີ້. ມື້ອື່ນເປັນມື້ລົງວັດພີ່ນ້ອງເອີຍ. ນ້ອງນ້ອຍໜ້າຈະຕື່ນ ນ້ອງເປົາຕົກຕຽງ. ນ້ອງນ້ອຍໜ້າຈະໄດ້ຕື່ນປະມານຕີ 4 ເຄິ່ງນະ. ເຮົາຊິດັງໜຶ້ງເຂົ້ານະ ເຕົາໜຶ່ງເນາະ ແກງເຕົາໜຶ່ງ. ເຮັດແກງລົງວັດພີ່ນ້ອງເອີຍ. ແກງອະໄລດີ? ແກງອັນນັ້ນເດ້ ພວກໜໍ່ສານ ໜໍ່ຄອນແຄນຫັ້ນເດ້ ເອົາລົງວັດ. ຖົ່ວໝູກໍເບິດແຫຼະ ໄປເອົາມາປອກໄວ້ເລີຍ. ເອົາມາກິນເຂົ້າແລ້ວເອົາມາປອກໄວ້ ໝູຍັງຢູ່. ໂອເຄ ໂຕນັ້ນກໍຍັງເດ້ ໂຕຍັງບໍ່ໄດ້ເຮັດສົມຕອນນ້ອຍຫັ້ນ. ເອົາໂຕຕອນນ້ອຍຫັ້ນເດີ. ວ່າຊິໄປໃສ່ເບັດປາໄຫຼ ນ້ຳຂຶ້ນຖ້ວມໝົດເລີຍ ງູປາໄຫຼ. ນ້ຳຂຶ້ນຫຼາຍຂະໜາດເລີຍພີ່ນ້ອງ ຫຼັງຈາກທີ່ຝົນຕົກ ຕົກແຮງ ຄືນນີ້ກໍຕົກ. ອັນນີ້ເຂົາຈະເອີ້ນວ່າຫອຍຫວານພີ່ນ້ອງ. ຫວານອີ່ຫຼີ ຫວານແບບວ່າ ຫວານແບບຢາກລຽນໆແລ້ວຕອນນີ້. ໜ່ວຍນ້ອຍພໍດີແຊບເນາະ ບໍ່ຍາກ. ເອົາພີ່ນ້ອງ ບາດນີ້ເຮົາກະຊິພາກັນໄປເກືອເປັດເກືອໄກ່ ແລ້ວກະເອົາງົວໄປຜູກກັນເດີພີ່ນ້ອງເອີຍເນາະ. ຄ່ຳມືດຕຶດຕາແລ້ວ. ສຳລັບຄລິບນີ້ກະຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໂດຍການບໍ່ກົດຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ອັນນີ້ກະຄືເປັນລາຍໄດ້ຫຼັກໆຂອງເຮົາເລີຍແຫຼະພີ່ນ້ອງເອີຍ. ຊ່ວງນີ້ກະບໍ່ຄ່ອຍອັນນັ້ນປານໃດເນາະ ຄ່າເຕີມບັດເຕີມເບີ ແລ້ວກະໄດ້ແຕ່ຄ່າໄຟ. ດຽວນີ້ເຮັດເນັດແພງ ເນັດແພງ ບໍ່ຫຼາຍປານໃດພີ່ນ້ອງເອີຍ. ແບບວ່າລາຍໄດ້ຊ່ວງນີ້ກະໄດ້ພໍແຕ່ຄ່ານ້ຳຄ່າໄຟ ແລ້ວກະຄ່າເນັດເນາະ. ສຳລັບຄລິບນີ້ກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມເດີ ເປັນກຳລັງໃຈໃຫ້ເຮົາສອງຄົນແດ່ເດີພໍ່ແມ່ພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າເດີ. ສະບາຍດີ ສະບາຍດີ ບາຍບາຍ.